ສະບາຍດີທຸກໆຄົນ, ຫາກະອາບນ້ຳແລ້ວເນາະ. ມື້ນີ້ວັນທີ 21 ເດືອນ 5 ປີ 2024. ດຽວນີ້ເນາະ ແມ່ນປະມານ 12 ໂມງພໍດີ, 12 ໂມງຕອນສວຍ. ແລະເຮົາເນາະ ກະໃສ່ເສື້ອໂຕນີ້ ບໍ່ແມ່ນວ່າໃສ່ເພື່ອເທ່ເພື່ອຫຍັງ, ແຕ່ວ່າຖາມວ່າອາກາດເຢັນບໍ່ ກະຍັງເຢັນຢູ່. ແບບ ຄວາມໝາຍຂອງເຮົາແມ່ນ ມື້ນີ້ແມ່ນເຮົາບໍ່ສະບາຍປານໃດ ເພາະວ່າເປັນໄຂ້ຈາກການເຮັດວຽກໜັກ ແລະຊິເວົ້າໃຫ້ຟັງວ່າມັນມີຫຍັງເກີດຂຶ້ນ. ແຕ່ວ່າດຽວນີ້ເນາະ ຫາກະອາບນ້ຳແລ້ວ ກະຊິໄດ້ເປົ່າຜົມກ່ອນເນາະ. ມີເຄື່ອງມືອັນນີ້ ອຸ້ຍ ໂອ້ຍ ບໍ່ແມ່ນຂອງຈີນເດ້ນີ້ ຊິເພໄວແທ້. ໃສ່ໂທລະສັບເປັນແວ່ນເລີຍ. ກະບໍ່ມີຫຍັງເນາະ ເພາະວ່າກ່ອນເຮົາຊິໃຊ້ແນວເປົ່າແຫ້ງຜົມຫັ້ນ ຍ້ອນວ່າເວລາເຮົາອາບນ້ຳມາແລ້ວ ຖ້າວ່າເຮົາເອົາຜ້າເຊັດໂຕເຊັດເລີຍເນາະ ມັນຊິເກີດການຮຸບຖູກັນ ແລະເຮັດໃຫ້ແບບວ່າເສັ້ນຜົມມັນນັ້ນນະ ຖືກສຽດສີ ແລະເຮັດໃຫ້ຜິວຂອງເສັ້ນຜົມມັນຂາດນະ ມັນຂາດງ່າຍ ກະເຮັດໃຫ້ເສັ້ນຜົມບໍ່ແຂງແຮງເນາະ. ເນາະ ທີ່ຈິງກະບໍ່ໄດ້ເນັ້ນເລື່ອງກ່ຽວກັບເລື່ອງຜົມຫຍັງຫຼາຍ ແລະກະບໍ່ໄດ້ໃຊ້ທຣີດເມັນຫຍັງ ແຕ່ວ່າເນື່ອງຈາກວ່າເຮົາ ຜົມມັນເລີ່ມຍາວແລ້ວ ແລະກະເຮົາກະບໍ່ຢາກໃຫ້ຜົມມັນມີບັນຫາ ແລະກະອີກຢ່າງໜຶ່ງ ການເປົ່າຜົມມັນກະເຮັດໃຫ້ແບບຜົມຊື່ນຳແດ່ ບໍ່ແມ່ນ ແບບຈັບຊົງນຳແດ່ນະ. ເອົາເນາະ ທີ່ຈິງກະບໍ່ສະບາຍ ແລະກະບໍ່ໄດ້ໄປ ຄອບເຂົາເຈົ້າວ່າບໍ່ໄປເຮັດວຽກ. ມື້ວັນທິດນີ້ເນາະ ວັນທິດເມື່ອກີ້ນີ້ຫັ້ນ ມື້ນີ້ແມ່ນວັນອັງຄານ ແຕ່ວ່າວັນທິດເມື່ອກີ້ນີ້ຫັ້ນ ແມ່ນເຂົາເຈົ້າໃຫ້ໄປເຮັດວຽກ 12 ໂມງຕອນສວຍ 12 ໂມງຕອນສວຍ ແລະໄດ້ເຮັດວຽກ ປົກກະຕິ 12 ໂມງເນາະ ມັນກະເລີກແບບ 8 ໂມງ ແຕ່ວ່າພັກກິນເຂົ້າຫັ້ນ 30 ນາທີ ພັກກິນເຂົ້າ 30 ນາທີ ເຂົາເຈົ້າຈະບໍ່ໄລ່ເງິນ. ສະນັ້ນຈຶ່ງຖືວ່າເຮັດວຽກແຕ່ 12 ໂມງເນາະ ຈົນໄປຮອດ 8 ໂມງເຄິ່ງ ຈຶ່ງເຕັມ 8 ຊົ່ວໂມງ 8 ໂມງເຄິ່ງເດີ ປົກກະຕິແມ່ນ 8 ໂມງເຄິ່ງ ເຕັມ 8 ຊົ່ວໂມງ ແຕ່ເຂົາເຈົ້າໃຫ້ເຮົາເນາະ ຢູ່ໂອເວີທາມຫັ້ນນະ ຈົນໄປຮອດ 2 ໂມງຕອນເຊົ້າ ແບບ 8 ໂມງ 8 ໂມງເຄິ່ງເນາະ 9 ໂມງເຄິ່ງ 10 ໂມງເຄິ່ງ 11 ໂມງເຄິ່ງ 12 ໂມງເຄິ່ງ 1 ໂມງເຄິ່ງ 2 ໂມງ ໂອ້ ເກືອບພໍດີ 13 ຊົ່ວໂມງ ໄດ້ພັກກິນເຂົ້າສອງເທື່ອ ຈົນໄດ້ພັກກິນເຂົ້າສອງເທື່ອ. ອັນນີ້ມັນເປັນຕາມກົດລະບຽບຂອງເຂົາ ເຮົາບໍ່ກິນເຂົ້າ ເຮົາບໍ່ພັກກິນເຂົ້າມັນບໍ່ໄດ້ ມັນຜິດກົດໝາຍເຂົາເຈົ້າ ເຊິ່ງເຮົາຕ້ອງໄດ້ພັກກິນເຂົ້າສອງເທື່ອ. ແຕ່ບັນຫາກໍຄືວ່າ ເຂົາເຈົ້າບໍ່ໄດ້ບອກເຮົາວ່າໃຫ້ພັກກິນເຂົ້າສອງເທື່ອ ສະນັ້ນອາຫານຫັ້ນນະ ເຮົາຈຶ່ງບໍ່ໄດ້ກະກຽມໄວ້ ແລະຮ້ານອາຫານຢູ່ໃນໂຮງງານນັ້ນ ເຂົາເຈົ້າກໍປິດແລ້ວ. ແບບພັກກິນເຂົ້າເທື່ອທີໜຶ່ງຫັ້ນແມ່ນຕອນປະມານ 5 ໂມງ 5 ໂມງ ພັກກິນເຂົ້າເທື່ອໜຶ່ງແລ້ວ. ບາດນີ້ເພິ່ນຢາກໃຫ້ເຮົາຫັ້ນໂອທີຈົນໄປຮອດ 2 ໂມງຕອນເຊົ້າ ມັນຕ້ອງເຮັດວຽກດົນ ແລ້ວເຮົາຕ້ອງໄດ້ກິນເຂົ້າອີກນະ ແຕ່ເພິ່ນບໍ່ເວົ້າ ເຮົາກໍບໍ່ໄດ້ກະກຽມ. ສະນັ້ນແລ້ວ ທັງເມື່ອຍເນາະ ທັງບໍ່ໄດ້ກິນເຂົ້າ ແລ້ວກໍເຮັດວຽກຈົນແບບວ່າ ຄວາມຄຽດມັນສະສົມໃນຮ່າງກາຍ ແບບ ເຂົາເອີ້ນວ່າມັນແຮງຮັບບໍ່ໄດ້ຫັ້ນນະ. ແລະຫຼັງຈາກນັ້ນຮ່າງກາຍກໍເຈີກັບສະພາບທີ່ແບບນັອກ ໄປເລີຍ ແບບບໍ່ແມ່ນສະຫຼົບເດ້ ໝາຍຄວາມວ່າແບບມັນຢູ່ໃນພາວະທີ່ແບບວ່າຮ່າງກາຍມັນຮັບບໍ່ໄດ້ແລ້ວນະ ມັນກໍເລີຍແບບເປັນບໍ່ສະບາຍຕັ້ງແຕ່ມື້ນັ້ນເລີຍ. ແລະ ມື້ວານນີ້ຫັ້ນ ມື້ວານນີ້ແມ່ນກະໂຊມຢູ່ ແລ້ວກະໄດ້ໄປເຮັດວຽກ ວ່າທີ່ຈິງວ່າຊິຄອບ ແຕ່ວ່າກະຢ່າແຫຼະ ກະໄປເຮັດວຽກຫຼາຍຄົນ ຫຼາຍຄົນເຂົາເຈົ້າກະແບບບໍ່ມາເຮັດວຽກ ເພາະວ່າຍ້ອນວັນທິດຫັ້ນແຫຼະ ເຮັດວຽກແຕ່ 12 ໂມງ ຈົນໄປຈຳຮອດ 12 ໂມງຕອນສວຍ ຈຳໄປຮອດ 2 ໂມງຕອນເຊົ້າພຸ້ນ. ຫຼາຍຄົນກໍບໍ່ມາມື້ວານນີ້ແຫຼະ ເຮົາເອງເຮົາກໍວ່າຊິບໍ່ມາ ແຕ່ວ່າເຮົາກໍໄປເນາະ ມື້ວານນີ້ ວັນຈັນ. ແລະ ຫຼັງຈາກທີ່ເຮັດວຽກແລ້ວມັນຮ່າງກາຍມັນບໍ່ໄຫວ ແລ້ວໄປຄອບເຂົາເຈົ້າວ່າ ຂ້ອຍຂໍເມືອ ອອກເມືອກ່ອນໄດ້ບໍ່? Can I go home before time? Can I leave early? ແບບວ່າເຮົາອອກໄປກ່ອນໄດ້ບໍ່? ບັດນີ້ເຂົາເຈົ້າກໍເວົ້າວ່າ ຖ້າເຈົ້າຊິອອກໄປກ່ອນນະ ເຈົ້າຊິຖືກຕັດຄະແນນໜຶ່ງຄະແນນເລີຍ. ແລະ ແບບມັນມີປະມານຫົກຄະແນນຫັ້ນນະ ແລະ ເຈົ້າຊິຖືກຕັດໜຶ່ງຄະແນນເລີຍ. ບັດນີ້ ແລ້ວເຮົາກໍເລີຍຄິດວ່າ ຄັນສົມມຸດ ຄັນຊັ້ນແຫຼະ ຢ່າແລ້ວ ຂ້ອຍຊິຢູ່ ແຕ່ວ່າມື້ອື່ນ ໝາຍເຖິງມື້ນີ້ນະ ຂ້ອຍຊິພັກ. ແລະ ເຂົາເຈົ້າກໍເວົ້າວ່າ ຄັນເຈົ້າຊິພັກກໍໄດ້ ແຕ່ວ່າເຈົ້າຕ້ອງໂທຄອບແຈ້ງວ່າເຈົ້າບໍ່ມາ ກໍບໍ່ມີບັນຫາຫຍັງ ແຕ່ຖ້າວ່າເຈົ້າຂາດສອງມື້ ຊິມື້ນີ້ ຫຼື ມື້ອື່ນ ຫຼືວ່າມື້ວານນີ້ກັບມື້ນີ້ເນາະ ກໍແລ້ວແຕ່ ເຈົ້າຈະຕ້ອງເອົາໃບຢັ້ງຢືນຈາກການກວດຂອງໂຮງໝໍມາໃຫ້ ເຂົາເຈົ້າຈຶ່ງຊິອະນຸໂລມໃຫ້. ແລະ ເຮົາກໍຄິດເນາະວ່າ ຖ້າຂ້ອຍຂາດສອງມື້ເນາະ ຂ້ອຍກໍບໍ່ມີຜູ້ໃດພາໄປໂຮງໝໍ ແລະ ຊິເອົາຫຍັງມາຢັ້ງຢືນ ແລະ ກໍພຽງແຕ່ເປັນຫວັດຊື່ໆ ກໍແຄ່ຢາກພັກຜ່ອນ. ແລະ ທີ່ແບບວ່າເຮົາຮັບບໍ່ໄດ້ກໍແມ່ນມື້ວານນີ້ເນາະ ເຮັດວຽກໄປ ແລ້ວເຮົາເມື່ອຍແທ້ໆ ເຮົາກໍໄປຄອບເຂົາເຈົ້າ ເຂົາເຈົ້າກໍວ່າ ຖ້າເຈົ້າຊິອອກໄປ ເຈົ້າຈະຖືກ ແບບວ່າອອກກາງຄັນ ແບບວ່າອອກ ຍັງເຮັດວຽກບໍ່ແລ້ວ ແລ້ວວ່າອອກໄປກ່ອນຫັ້ນນະ ກັບບ້ານໄປກ່ອນ ເຈົ້າຊິຖືກຕັດຄະແນນ. ບັດນີ້ເຮົາກໍເລີຍຄິດວ່າ ເວລາທີ່ເຈົ້າຂໍພວກເຮົາໃຫ້ເຮັດວຽກໂອເວີທາມ ໃຫ້ເຮັດວຽກລ່ວງເວລານະ ອາທິດໜຶ່ງນະ 22 ຊົ່ວໂມງ ເຮັດວຽກລ່ວງເວລາ 20 ຊົ່ວໂມງ 22 ຊົ່ວໂມງ 20 ປາຍຊົ່ວໂມງ ພວກເຮົາຍັງເຮັດໃຫ້ເຈົ້າໄດ້ ແຕ່ໃນຂະນະທີ່ຮ່າງກາຍຂອງເຮົາມັນຮັບບໍ່ໄຫວ ແລະ ເຮົາຢາກອອກ ຂໍອອກໄປ ແລ້ວເຈົ້າຊ້ຳພັດຢາກຕັດຄະແນນພວກເຮົາ ແບບ ເຮົາກໍເລີຍຄິດວ່າ ອັນນີ້ແມ່ນລະບົບຂອງກົດໝາຍຂອງເຂົາເຈົ້າ ຫຼືວ່າຈັ່ງໃດຫັ້ນນະ ແລະ ເຮົາກໍເລີຍແບບ ຢ່າຊະ ມື້ວານນີ້ກໍແບບວ່າອີລາກອີເລືອເນາະ ເຮັດວຽກແບບເມື່ອຍ ເມື່ອຍແຮງ ທັງສັ່ງຂີ້ມູກ ທັງຄາຍເສມຫະຫຍັງນຳ ແລ້ວກໍແບບວ່າຈັກອີ່ຫຍັງ ໃສ່ແມສໃສ່ຫຍັງ ແລ້ວກໍເຮັດວຽກໄປ ທັງເມື່ອຍ ທັງເພຍ ທັງວິນຫົວ. ແຕ່ວ່າເຮົາບໍ່ໄດ້ໝາຍຄວາມວ່າມື້ວານນີ້ບໍ່ໄດ້ກິນເຂົ້າເດ້ ບໍ່ ກິນ ເຮົາກໍກິນ ກິນບຳລຸງ ເພາະວ່າມັນຕ້ອງ ຮ່າງກາຍເຮົາຕ້ອງໄດ້ເຮັດວຽກຕໍ່ເດ້. ຫຼັງຈາກທີ່ເຮັດວຽກຄົບ 8 ຊົ່ວໂມງເນາະ ເຮົາກໍຂໍເຂົາເຈົ້າອອກ ແລະ ມື້ນີ້ກໍໄດ້ຂໍພັກວຽກ ກໍເມື່ອຍເນາະ ແບບ ຄືສົມມຸດເນາະ ກົດໝາຍຢູ່ນີ້ນະ ມັນແຮງຫຼາຍສຳລັບເລື່ອງມາກິມາກີ ແມ່ນຫຍັງເລັກໆນ້ອຍໆ ແບບອັນໃດກໍຕ້ອງເປັນກົດເປັນລະບຽບ ແບບຢວນໆບໍ່ໄດ້ຫັ້ນນະ. ອັນນີ້ແມ່ນເຮົາກໍບໍ່ຮູ້ເນາະ ເຮົາກໍບໍ່ເຄີຍເຮັດວຽກຢູ່ແບບບໍລິສັດໃຫຍ່ແບບຢູ່ລາວຫັ້ນນະ ແຕ່ຄວາມໝາຍວ່າ ມາເຮັດຢູ່ນີ້ຫັ້ນ ທຸກສິ່ງທຸກຢ່າງຫັ້ນ ມັນກິນເຂົ້າຜິດເວລາກໍບໍ່ໄດ້. ກໍຄືຖ້າວ່າເຈົ້າເຊັນເນາະວ່າ ຂ້ອຍເຮັດວຽກ 5 ຊົ່ວໂມງ ຂ້ອຍຕ້ອງໄດ້ກິນເຂົ້າ ກໍຄືຫຼັງຈາກທີ່ເຮັດວຽກ 5 ຊົ່ວໂມງແລ້ວ ເຈົ້າຕ້ອງໄດ້ຢຸດກິນເຂົ້າ ເຈົ້າຈະກາຍຫັ້ນບໍ່ໄດ້ ຫຼືບໍ່ກິນເລີຍກໍບໍ່ໄດ້ ຫຼືເວລາເຈົ້າໄປກິນເຂົ້າ ແລະ ເຈົ້າບໍ່ໄດ້ກົດອອກໄປກິນເຂົ້ານະ ເພາະວ່າກົດອອກແມ່ນກົດອັນນ່າ ເພື່ອເຮົາອອກໄປກິນເຂົ້ານະ 30 ນາທີນະ. ຖ້າເຮົາບໍ່ມີກິນເຂົ້າ ຫຼືເຮົາບໍ່ກົດ ຫຼືເຮົາລືມ ເຮົາກໍຊິມີບັນຫາຄືກັນອີກ. ອັນນີ້ແມ່ນ ສະນັ້ນມັນຈຶ່ງແບບ ສຳລັບເຮົາເນາະ ເຮົາກໍຮູ້ສຶກແບບໜັກໜ່ວງ ແຕ່ວ່າກົດລະບຽບເຮົາກໍເຂົ້າໃຈຢູ່ ເພາະວ່າມັນຕ້ອງເຮັດວຽກກັບຫຼາຍຄົນ. ແຕ່ວ່າສິ່ງທີ່ເຮົາຮັບບໍ່ໄດ້ມື້ວານນີ້ກໍຄືເວົ້າຫັ້ນແຫຼະວ່າ ເຈົ້າຮຽກຮ້ອງໃຫ້ພວກເຮົານະເຮັດວຽກລ່ວງເວລາໃຫ້ພວກເຈົ້ານະ 20 ປາຍຊົ່ວໂມງຕໍ່ອາທິດ. ແຕ່ມື້ວານນີ້ເຮົາຂໍພຽງແຕ່ແບບວ່າເຮົາເມືອກ່ອນ ກໍເຈົ້າກໍບໍ່ໄດ້ຈ່າຍເງິນແມ່ນບໍ່? ແຕ່ວ່າເຈົ້າເປັນຫຍັງ? ທັງໆທີ່ວ່າເຮົາເມື່ອຍແຮງ ອອກກ່ອນ ແລະກໍມີຄົນພຽງພໍ ເປັນຫຍັງຕ້ອງຕັດຄະແນນ? ແບບບາງຄັ້ງອັນນີ້ມັນພຽງແຕ່ເປັນກົດ ແຕ່ມັນບໍ່ມີຄຳວ່າມະນຸດສະທຳ ແບບຫັ້ນແຫຼະ ມັນເມື່ອຍເນາະ. ເຮົາກໍບໍ່ຮູ້ວ່າໂຮງງານອື່ນໆນັ້ນເປັນແນວໃດ ແຕ່ວ່າໂຮງງານສຳລັບທີ່ເຮົາຢູ່ເນາະ ມັນເມື່ອຍໜ້ອຍໜຶ່ງ ມັນວຽກຫຼາຍໂພດ ໃຫ້ເຮັດຫຼາຍໂພດ. ກະລະດັບຫົວໜ້າເນາະ ເຂົາເຈົ້າກໍຕ້ອງການທີ່ແບບວ່າ ຖ້າວ່າໄດ້ຍອດຂາຍຫຼາຍໆ ກໍຊິໄດ້ໂບນັສ. ບໍ່ວ່າແລ້ວ ພວກທີ່ເຂົາເຈົ້າມີຕຳແໜ່ງສູງແລ້ວ ເຂົາກໍໄດ້ເງິນເດ້ ແຕ່ວ່າເຮົານີ້ມັນຍາກ ຍາກເນາະ ເມື່ອຍ ກະເປັນຫວັດ ກະບໍ່ສະບາຍ ກະ ເອົ້າ ມື້ນີ້ກະມາຈົ່ມ ເອົ້າ ບາຍບາຍ ຊິໄດ້ນອນພັກຜ່ອນ ກິນເຂົ້າແລ້ວນອນພັກຜ່ອນ.